ສະບາຍດີທຸກຄົນ, ມື້ນີ້ເຮົາຊິພາມາເຮັດຊຸບເຫັດກໍແດງ. ທາງບ້ານເຮົາເອີ້ນເຫັດກໍແດງເດີ້, ແຕ່ບໍ່ຮູ້ວ່າເຂດອື່ນເພິ່ນເອີ້ນວ່າເຫັດຫຍັງ. ກ່ອນອື່ນເຮົາຈະລ້າງເຫັດກ່ອນ. ຕົວນີ້ເຮົາຈະເອົາຝອຍຂັດຖ້ວຍມາລ້າງໃຫ້ມັນສະອາດ ເພາະວ່າມັນຈະມີດິນຕິດຢູ່ຫຼາຍໆເລີຍ. ເຮົາຈະຂູດເອົາຂີ້ດິນອອກເລື້ອຍໆ. ຈະຜ່າເຄິ່ງເລີຍ. ເຮົາຕ້ອງໄດ້ລ້າງຮອດສາມສີ່ນ້ຳພຸ້ນເດີ້ ເພາະວ່າມີຂີ້ດິນຫຼາຍ ດຽວມັນຈະຮັດ. ເບິ່ງດອກໃດຈູມເປັນຕາແຊບແທ້ວ່າ ເປັນແບບນີ້ເລີຍ. ຕອນນີ້ເຮົາກໍຈະກຽມລ້າງນ້ຳທີສອງ. ໂອເຄ ຕອນນີ້ເຫັດຂອງເຮົາກຳລັງສຳເລັດຮຽບຮ້ອຍແລ້ວ, ດຽວເຮົາຈະເອົາໄປຕົ້ມກັນເລີຍ. ໂອເຄ ຕອນນີ້ເຮົາຈະເອົາມາໃສ່ໝໍ້ກັນເລີຍ. ໂອເຄ ປົກໄວ້. ເປັນຕາຍ່ຳນີ້ ໜ້ອຍໜຶ່ງ. ຈີ່ໜ້າຈໍເດີ້ ກໍໃສ່ໃຫ້ແດ່ ໃສ່ພິກຜົງນິດໜຶ່ງ. ຊີມກ່ອນ ພ້ອມເສີບແລ້ວນະຈ້າພີ່ນ້ອງ. ໂອເຄ ໄດ້ແລ້ວ.